ສະບາຍດີທຸກຄົນ, ມື້ນີ້ຈອຍຊິມາຕອບຄອມເມັນທີ່ມີຄົນຖາມມາວ່າ ຈອຍ ຢູ່ບ້ານເຈົ້າບໍ່ມີຕະຫຼາດ, ເວລາເຈົ້າເຫັນເຈົ້າມັກກິນເນື້ອວົວເນື້ອຄວາຍນີ້ ມັນເອົາມາແຕ່ໃສ? ໄປຊື້ໃນເມືອງບໍ່? ອັນນີ້ຄືທຸກຄົນ ບໍ່ໄດ້ໄປຊື້ໃນເມືອງເລີຍເດີ. ຢູ່ບ້ານຈອຍນະ ເຂົາຈະລ້ຽງສັດຢ່າງທີ່ເຫັນແຫຼະ ຄືຈະລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງເປັດ ລ້ຽງໄກ່. ເວລາຢາກກິນກໍຄືເອົາຂອງຕົວເອງ ຫຼືບໍ່ຊັ້ນກໍຄືຊີ້ນໝູນີ້ບໍ່ຄ່ອຍໄດ້ກິນໃນຢູ່ບ້ານເຮົາ. ສ່ວນຫຼາຍໝູມັນເຂົາຈະລ້ຽງໄວ້ກິນຕອນຊ່ວງເວລາສູ່ງານສູ່ຂວັນແບບນີ້ ຈະໄດ້ກິນເນື້ອໝູ. ແຕ່ວ່າຊີ້ນງົວ ຊີ້ນຄວາຍແບບນີ້ ຢູ່ໄທອາດຈະເອີ້ນວົວ ແຕ່ວ່າຢູ່ລາວຈະເອີ້ນງົວ. ແຕ່ອັນຊີ້ນງົວຄວາຍນີ້ຄືເຂົາຈະຂາຍຢູ່ໃນໝູ່ບ້ານ ຄືຄົນໃນໝູ່ບ້ານນະລ້ຽງກັນເອງຢ່າງທີ່ເຫັນແຫຼະ. ໂຕໃດໃຫຍ່ຂຶ້ນມາ ຜູ້ໃດທີ່ແບບຮູ້ສຶກວ່າສັດຕົວເອງໃຫຍ່ຂຶ້ນມາແລ້ວຢາກໄດ້ເງິນ ເອົາສັດລ້ຽງຂອງຕົວເອງຫັ້ນມາຄົວ ແລ້ວກໍຂາຍໃນໝູ່ບ້ານຂອງເຮົາແບບນີ້ນະ. ນານໆຈະມີຄັ້ງໜຶ່ງ ເວລາເຂົາເອົາວົວ ຫຼືວ່າຄວາຍຂອງຕົວເອງມາຄົວ ແລ້ວກໍຂາຍໃນໝູ່ບ້ານ. ຜູ້ໃດມີເງິນກໍຊື້ມາໄວ້ ມາໄວ້ກິນ ເອົາມາຍ່າງ ຫຼືວ່າຕາກແດດແຫ້ງເອົາໄວ້ເປັນຊີ້ນຕາກແດດ ຫຼືວ່າຊີ້ນແດດດຽວຫຍັງແບບນີ້ ຫຼືວ່າເອົາໄປໃສ່ໃນຕູ້ເຢັນໄວ້ແບບນີ້ນະ. ແລ້ວກໍຄືເຮົາຢາກກິນຕອນໃດກໍເອົາມາກິນໄດ້ແບບນີ້ນະ. ຢູ່ບ້ານຈອຍມັນຈະບໍ່ໄດ້ໄປຫາຊື້ຊີ້ນໃນຕະຫຼາດເດ້ທຸກຄົນ ເພາະວ່າສ່ວນຫຼາຍເຂົາບໍ່ຄ່ອຍໄປຫາຊື້ໃນຕະຫຼາດດອກ ເພາະວ່າຕະຫຼາດກໍຄືແນວວ່າແຫຼະ ຕ້ອງໄປຫາຊື້ໃນເມືອງ ຂີ່ລົດໄປ 2 ຊົ່ວໂມງ 3 ຊົ່ວໂມງຈັ່ງຮອດໃນເມືອງແບບນີ້ນະ. ເພາະສະນັ້ນຄືຢູ່ບ້ານເຮົາມັນກິນສ່ວນຫຼາຍຈະເປັນຊີ້ນສັດທີ່ລ້ຽງເອງ ແລ້ວກໍຄືແບບບໍ່ຄ່ອຍມີພະຍາດອີ່ຫຍັງແບບນີ້ນະ. ເພາະວ່າເຮົາແບບເຂົາລ້ຽງຢູ່ບ້ານ ສົມມຸດສັດເຂົາປ່ວຍ ເຂົາສີດຢາວັກຊີນນູ້ນນີ້ນັ້ນແລ້ວ ເຂົາມາຄົວຂາຍ ຄົນໃນໝູ່ບ້ານເຂົາຮູ້ ເຂົາກໍບໍ່ເອົາ. ແລ້ວອີກຢ່າງ ເວລາເຂົາຄົວນະ ເຂົາບໍ່ແມ່ນແຕ່ຄົນໃນຄອບຄົວເຂົາຢ່າງດຽວທີ່ຈະຄົວ. ເວລາຄົວນີ້ກໍຄືເຂົາຈະເຊີນແບບຊວນແບບພີ່ນ້ອງໃນໝູ່ບ້ານເລີຍ ໄປຄົວຊ່ວຍກັນ ແບບແລ້ວກໍຊື້ຊ່ວຍກັນແບບນີ້. ເວລາທີ່ເຈົ້າຄົວ ເຮົາກໍໄປຊ່ວຍເຈົ້າ ແລ້ວກໍແບ່ງກັນ ແລ້ວກໍເຮົາກໍເສຍເງິນໃຫ້ເຂົາ. ເວລາເຮົາຄົວ ເຂົາກໍມາຊ່ວຍເຮົາ ແລ້ວເຂົາກໍເສຍເງິນໃຫ້ເຮົາ ຄັນເຂົາຢາກໄດ້ຫຍັງປະມານນີ້ນະ. ແບບເຮັດແບບນັ້ນເລີຍທຸກຄົນ ຢູ່ບ້ານເຮົາ. ແລ້ວເວລາສັດປ່ວຍ ຫຼືວ່າເປັນສີດຢາວັກຊີນນູ້ນນີ້ນັ້ນ ແລ້ວສ່ວນຫຼາຍເຂົາຈະບໍ່ເອົາອັນນັ້ນ ເຂົາຈະຝັງດິນເລີຍ ເຂົາຈະບໍ່ຄ່ອຍກິນ ຄັນວ່າສັດປ່ວຍມີໂລກ. ແຕ່ວ່າຄັນສັດແຂງແຮງດີ ອັນນັ້ນຄົນແຍ່ງກັນແນ່ນອນ ຜູ້ໃດກໍຢາກໄດ້ເດ້ ຂອງທີ່ມັນບໍ່ມີຢາອີ່ຫຍັງແບບນີ້ນະ. ແລ້ວຄຳຕອບກໍມີແຄ່ນີ້ແຫຼະທຸກຄົນ. ຢາກກິນຫຍັງຢູ່ບ້ານເຮົາກໍລ້ຽງເອົາ. ສ່ວນເນື້ອໝູ ຊີ້ນໝູນີ້ແທ້ບໍ່ຄ່ອຍມີຢູ່ບ້ານເຮົາ ເຂົາບໍ່ຄ່ອຍຄົວໝູຂາຍນະ ເພາະວ່າໝູສ່ວນຫຼາຍເຂົາຈະລ້ຽງຂາຍລູກມັນ ຂາຍລູກມັນລາຄາແພງເດ້ ເຂົາຂາຍນະ. ຂາຍໝູນ້ອຍເອົາ ໝູໃຫຍ່ແທ້ເຂົາບໍ່ຄ່ອຍຂາຍ ບໍ່ຄ່ອຍມີ ເຂົາບໍ່ຄ່ອຍລ້ຽງໂຕໃຫຍ່ ມີແຕ່ໂຕງົວໂຕຄວາຍແຫຼະ ເຂົາລ້ຽງໃຫ້ມັນໃຫຍ່ມາ. ຄັນເຂົາຢາກຂາຍອອກໃນເມືອງ ໃຫ້ພໍ່ຄ້າເຂົາກໍຂາຍ ຄັນເຂົາບໍ່ຢາກຂາຍ ເຂົາກໍຄົວຂາຍໃນໝູ່ບ້ານແບບນີ້ນະ. ແລ້ວສຳລັບຄລິບນີ້ຂໍຈົບສ່ຳນີ້ທຸກຄົນ ແລ້ວບາຍບາຍ.